ປາດຸກ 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 ປາດຸກນ້ອຍ. ອ້າຍເພິ່ນພີ່ນ້ອງເອີຍເນາະ. ຄ່ອຍປະລົງຫັ້ນກ່ອນ ໃຫ້ມັນແລ່ນອອກເອງມັນ. ປະລົງໂລດ. ຮຶບ ຮຶບ ໂອເຄ ຄ່ອຍໆ ຄ່ອຍໆ ເພິ່ນ ບາງເທື່ອເພິ່ນນັອກເດ້ ເພິ່ນຍັງບໍ່ຄ່ອຍຊິນກັບນ້ຳ ເພາະວ່າ ວ່າຈັນເຂົ້າບ້ານອັນວ່າສາວລຳເພັນກໍທາງຍາກໆ ພີ່ນ້ອງເອີຍເນາະ. ອີ ໂຕນີ້ໂຕໜຶ່ງ ທຸງລະໂຕດຽວ ພີ່ນ້ອງກໍຕາຍເນາະ. ໂອ້ ບາດນີ້ ພີ່ນ້ອງເອີຍ ຍາມນີ້ມັນວຶດແລ້ວແຫຼະ ວຶດແລ້ວ ຈະໄດ້ພົດ ຈະໄດ້ພົດ ນີ້ ເອົາ ຄັກແລ້ວນີ້ພີ່ນ້ອງເອີຍເນາະ. ປາພໍດີສ່ຳນິ້ວມືເນາະ ລູກປາໂຕລະ 1500 ກີບ ພີ່ນ້ອງເອີຍເນາະ. ກໍຊື້ມາໃຫ້ນ້ອງງາມ 500,000 ສຳເລັດແລ້ວ ອັນນີ້ກໍໄດ້ພີ່ນ້ອງເອີຍເນາະ. ໂອ້ ໃສໆໆ ເອົາເບິ່ງກ່ອນ ປຶບ ຈຶກຈັກ ຫ້ອງບັກໃຫຍ່ພີ່ນ້ອງເອີຍເນາະ ຫ້ອງນ້ຳ. ປາຕິໂທ ພີ່ນ້ອງເອີຍເນາະ ກໍຖືວ່າໃກ້ສຳເລັດແລ້ວເນາະ. ຫ້ອງນ້ຳນ້ອງນ້ຳເຜິ້ງ ພີ່ນ້ອງເອີຍ ພີ່ ໂທ້ ເອົ້າ ວ້າຍ ໄປບວດມາບໍ່ນີ້? ໂອ້ ສະບາຍດີທ່ານມະຫາ. ສະບາຍດີແມ່ເຈົ້າ. ສະບາຍດີນ້ອຍ ເນາະ ພີ່ນ້ອງເນາະ. ເອົ້າ ຫົວຄືລາຍເຮີ້ຍ ໄປຕັດໄດ້ຫົວລາຍແທ້ນີ້ ໃຜເຮັດໃຫ້? ແມ່ມັນນະ. ໂອ້ ແມ່ຕັດໃຫ້ຜູ້ນີ້. ອັນເຈົ້າເດ້ ໃຜຕັດໃຫ້? ອັນເຂົາເອົາໂຕເດີເຮັດ. ໂອ້ ເຂົາ ອັນກົງເຕີຂອງເຈົ້າເນາະ. ໂດຍ. ເອີຍ ພີ່ນ້ອງເອີຍ ຂອງໝໍນ້ອຍເພິ່ນວ່າອັນຫົວລາຍຮັງຕໍ່. ເນາະ ໂອເຄ ພີ່ນ້ອງເອີຍເນາະ ຕອນນີ້ບ່າວຈັນກະຕັດພາບບັນຍາກາດມາຮອດພີ້ແລ້ວເດີ ພີ່ນ້ອງເອີຍເນາະ ມາຮອດບ້ານເຮືອນຊານຂອງນ້ອງງາມເນາະ. ພ້າວມາຢ້ານປາຕາຍ ພີ່ນ້ອງເອີຍ ເອົາໄວ້ ເອົາໄວ້ເນາະ. ບໍ່ແມ່ນຕາຍບໍ່ໄດ້ວ່າຈັກຫັ້ນ ພີ່ນ້ອງເອີຍເນາະ. ໂອ້ ເບິ່ງຢູ່ຫະ ນ້ອງງາມ ເບິ່ງຢູ່ ເອົາເບິ່ງຢູ່ ເບິ່ງຢູ່ ສອງຖົງ ໃສ່ມາໃຫ້ປ້າລຸງເພິ່ນເບິ່ງແດ່ ມີໂຕຕາຍບໍ່? ບໍ່ຮູ້ແຫຼະ ບໍ່ໄດ້ເບິ່ງ. ໂອ້ ຍັງບໍ່ຕາຍເດ້ພີ່ນ້ອງ ບໍ່ມີເນາະ. ໂອ້ ລອດເບິດຄູ່ໂຕ. ໂອ້ ພີ່ນ້ອງເອີຍເນາະ ຖົງລະ 250,000 ເດ້ນີ້ເນາະ ເປັນ 500,000. ໄປ ໄປປ່ອຍ ໄປປ່ອຍ ປ່ອຍນຳກັນໄປ ໄປປ່ອຍເບິ່ງ. ປາດຸກ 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 ປາດຸກນ້ອຍ. ອ້າຍເພິ່ນເຮັດກິນຫຍັງເດ້ອ້າຍເອີຍ? ແກງໜໍ່ໄມ້. ອ້າວ ນຶກວ່າແກງໄກ່ ກິນແຕ່ແກງໜໍ່ໄມ້ເລີຍເນາະ. ໂອ້ຍ ເອົາ ພີ່ນ້ອງເອີຍເນາະ ມາຮອດເຮືອນເຖິງຊານ. ໂອ້ ຝົນຕົກເນາະນ້ອງເນາະ ພີ້ກະເນາະ. ຝົນຕົກດີຂະໜາດ ພີ່ນ້ອງເອີຍ. ລາວປູກຫຍັງອັນນີ້? ໝາກອັນເບ້ຍ ໝາກພິກເນາະ. ໂອ້ ໂທ້ ທົ່ວເບິດແຫຼະພີ່ນ້ອງ ໝາກພິກໝາກພາຍ. ປ່ອຍໜອງນັ້ນກ່ອນເນາະ ໜອງນ້ອຍກ່ອນ. ອ້າວ ນີ້ເພິ່ນເອົານັ້ນມາໃສ່ມື້ນັ້ນ ມັນຂະຫຍາຍພັນບໍ່ນີ້? ຜູ້ ພີ່ນ້ອງເອີຍເນາະ. ເອົາໄປໃສ່ໜອງນ້ອຍເນາະ ໜອງນີ້ບໍ່ພາໃສ່ກະຢ່າ. ນ້ຳຜູ້ບູແຜ່ແວ່ບາດນີ້ພີ່ນ້ອງເອີຍ ນ້ຳຝົນເມື່ອຄືນນີ້ແດ່ບໍ່ນີ້? ເບິ່ງ ເບິ່ງ ເບິ່ງເນາະ. ພໍດີແລ້ວສ່ຳນີ້ນ້ອງເອີຍເນາະ ພໍເດີບາດນີ້ ບໍ່ຕ້ອງເອົາໃສ່ອີກກະຢ່າເນາະ. ເອົາ ພື້ນ ຄ່ອຍ ຄ່ອຍປ່ອຍລົງ. ຄ່ອຍຖອກລົງເດີ ຄ່ອຍເດີ. ປາຫຼາຍຊ້ຳພີ່ນ້ອງເອີຍເນາະ. ຄ່ອຍປະລົງຫັ້ນກ່ອນ ໃຫ້ມັນແລ່ນອອກເອງມັນ. ປະລົງໂລດ ຮຶບ ຮຶບ ເອົາໃຫ້ເພິ່ນອອກ ຄ່ອຍ ຄ່ອຍຖອກອອກ. ປາໂທ້ ດູບແຍ່ໆອອກບາດນີ້ພີ່ນ້ອງເອີຍ ປະມານ ໂຕລະ 1,500 ພີ່ນ້ອງເອີຍ ໂຕລະ 1,500 ກີບເນາະ. ໂອ້ຍ ຕາຍໂຕໜຶ່ງເນາະ. ຕາຍໂຕໜຶ່ງພີ່ນ້ອງເອີຍ ຕາຍໂຕໜຶ່ງ ຕາຍໂຕໜຶ່ງ. ໂອ້ ພີ່ນ້ອງ ຍຸບໆຢູ່ບາດນີ້. ມາປ່ອຍໂຕນີ້ໂລດ ມາປ່ອຍໝ່ອງດຽວກັນເບິດນີ້. ປ້າ ຜ່ານໆຢູ່ ເຫັນບໍ່ພີ່ນ້ອງເອີຍເນາະ ຕາຍໂຕດຽວ. ໂອ້ ລະຖືວ່າປອດໄພເບິດພີ່ນ້ອງເອີຍເນາະ ຖົງໜຶ່ງນີ້ຕາຍໂຕດຽວ. ດຽວໃຫ້ນ້ອງງາມຈົກເອົາເດີບາດນີ້ ບໍ່ໃຫ້ມັນຕາຍຢູ່ຫັ້ນ. ເຫັນຢູ່ບໍ່ພີ່ນ້ອງເອີຍເນາະ ຍຸບໆຢູ່ນີ້. ຄ່ອຍໆ ຄ່ອຍເທອອກ ເພາະວ່າມັນປັບນ້ຳປັບສະພາບບໍ່ທັນ. ບ່າວຈັນແລ່ນມານີ້ກໍບັກໄກເດ້ພີ່ນ້ອງເອີຍເນາະ. ໂຕນີ້ກໍຕາຍນີ້ ໂຕນີ້ຍັງບໍ່ຕາຍເນາະ. ໂອເຄ ຄ່ອຍໆ ຄ່ອຍໆ ເພິ່ນເທື່ອເພິ່ນນັອກເດ້ ເພິ່ນຍັງບໍ່ຄ່ອຍຊິນກັບນ້ຳ ເພາະວ່າບ່າວຈັນເຂົ້າບ້ານອັນນ່າ ສາວລຳເພັນກໍທາງຍາກໆ ພີ່ນ້ອງເອີຍເນາະ. ໂຕນີ້ໂຕໜຶ່ງ ຖົງລະໂຕດຽວ ທຸກຢ່າງກໍຕາຍເນາະ. ໂອ້ ບາດນີ້ພີ່ນ້ອງເອີຍ ນີ້ ໂທ້ ຜ່ານໆຢູ່ບາດນີ້. ເສັດ ນ້ອງງາມບໍ່ໄດ້ໄປໃສແລ້ວບາດນີ້ພີ່ນ້ອງເອີຍ ຊິໄດ້ເບິ່ງແຕ່ປານີ້ແຫຼະເນາະ. ເບິ່ງນີ້ກວ່າ ນີ້ ອັນຜັກນີ້ເອົາມາໃສ່ອີກເດີນ້ອງເດີ ມັນຍັງບໍ່ຮົ່ມເດ້ນີ້ພີ່ນ້ອງເອີຍເນາະ. ເຈົ້າ ນີ້ສອງໂຕ ຢ່າມັນດອກ ໃຫ້ມັນ ອັນ ບໍ່ເອົາຂຶ້ນກໍຢ່າ ໃຫ້ເພິ່ນຢູ່ຫັ້ນແຫຼະ. ນີ້ ມັນກິນເນາະ. ໝູມັນກິນ. ຕາຍສອງໂຕ ຖືວ່າໂອເຄເນາະ. ບໍ່ມີບັນຫາ ມີແຕ່ພະຍາຍາມບໍ່ໃຫ້ນ້ຳຂຶ້ນກວ່ານີ້ເດີນ້ອງງາມເດີ. ຖ້ານ້ຳມັນ ກ້າບໍ່ຝົນຕົກແລ້ວເຈົ້າມາຕັກອອກເນາະ ບໍ່ໃຫ້ນ້ຳ ບໍ່ໃຫ້ລົ້ນ ບໍ່ໃຫ້ລົ້ນເດ້ ມັນອອກໄດ້ ມັນປີນອອກໝົດ. ແຕ່ວ່າປານີ້ບໍ່ເປັນຫຍັງ ມັນບໍ່ທັນດອກພີ່ນ້ອງ ມັນມີຂອບຢູ່ນີ້. ອໍ ໂຕຫຼາຍແທ້ນີ້ພີ່ນ້ອງເນາະ. ຮຳມີບໍ່? ຮຳອັນເຈົ້າສີນະ ມີແຕ່ໝູຫຼາຍກວ່າໝູ. ຮຳໝູນະມີບໍ່? ເອົາກຳມາໃສ່ເບິ່ງຢູ່ໜ້ອຍໜຶ່ງ. ເອົາຕົວນີ້. ເພາະວ່າອ້າຍອັນບໍ່ໄດ້ຊື້ ອ້າຍບໍ່ໄດ້ຊື້ອັນນັ້ນມາພີ່ນ້ອງເອີຍ ບໍ່ໄດ້ຊື້ຫົວອາຫານ ເພາະວ່າແມ່ເພິ່ນໃຫ້ຊື້ຢູ່ ຝົນຕົກເນາະ ນຳທາງນັ້ນ ກໍເລີຍບໍ່ໄດ້ແວະຊື້. ດຽວມື້ອື່ນພຸ້ນແຫຼະຊິຊື້ມາໃຫ້ທາງນ້ອງເພິ່ນເນາະ. ມື້ນີ້ມີແຕ່ໃຫ້ນ້ອງເພິ່ນອັນນ່າເກືອອັນນັ້ນໄປກ່ອນ. ໂອ້ໂຫ ນີ້ ໂອ້ ຫຼາຍເດ້ນີ້ພີ່ນ້ອງເອີຍເນາະ ໃຫຍ່ເບິດນີ້ ປາໂທ້ ສ່ຳຊິກິນນີ້. ອໍ ໂທ້ ຜ່ານໆຢູ່ບາດນີ້ເນາະ. ນີ້ ໂອ້ຍ ໃຫຍ່ເບິດນີ້ກໍສ່ຳຊິກິນເດ້. ເຫັນບໍ່ພໍ່ ເຫັນບໍ່? ໂຕນັ້ນມື້ໜ້າໂຕນະ ໂຕເອົາໄວ້ໃຫ້ນ້ຳມັນເຢັນອີກກ່ອນ. ເອົານ້ຳ ເອົາຜັກ ເອົານີ້ມາໃສ່ໃຫ້ມັນເຕັມກ່ອນ ຈັ່ງຊິເອົາມາໃສ່ອີກ. ຮອບນີ້ເອົາໜອງນີ້ກ່ອນ ເອົາໜອງໂຕນີ້ກ່ອນ. ໂຮຍລົງໂລດ. ດຽວເພິ່ນກິນເອງເພິ່ນດອກ. ເຫັນບໍ່ ມັນໃຫຍ່ໄປແລ້ວ ມັນເຕັ້ນອອກເລີຍເນາະ ຄັນບໍ່ໄດ້ໃສ່ນະ. ບໍ່ ບໍ່ເຕັ້ນ ບໍ່ເຕັ້ນ ບໍ່ເຕັ້ນ. ບໍ່ຕ້ອງໃສ່ ຄະແນນບໍ່ໃຫ້ນ້ຳມັນລົ້ນ ຄະແນນບໍ່ໃຫ້ນ້ຳມັນ ບໍ່ໃຫ້ພຽງໄດ້ຫວາ? ແມ່ນ. ໂອ້ ປ້າ ເພິ່ນກິນພີ່ນ້ອງເອີຍ. ນ້ອງງາມເພິ່ນເອົາຮຳ ເອົາປວກນະ ເອົາປວກກໍໄດ້ມື້ໜ້າເດີ. ຫົວປວກເປັນຫົວນະ ມາພັນ ພັນມົນໆ ແຕ່ວ່າປວກນີ້ມັນຊິເຮັດໃຫ້ອັນພື້ນນະມັນບໍ່ສະອາດແຫຼະ. ດຽວເອົາອັນນ່າ ອ້າຍຊິເອົາຫົວອາຫານກ່ອນຮອບແລກ ແຕ່ວ່າມື້ນີ້ບໍ່ໄດ້ຊື້ມາມື້ນີ້ ດຽວມື້ໜ້າເດີ. ແມ່ເພິ່ນໃຫ້ຊື້ມາກະສອບໜຶ່ງຢູ່ ເຈົ້າເກືອຕອນເຊົ້າ ແລ້ວກະຕອນແລງເນາະ. ຄັນຍາມຝົນແບບວ່າສະແລ້ວ ຄັນມັນຢາກ ຕັກເຕັມນະ. ຖ້າວ່ານ້ຳມັນຂຶ້ນມາຫຼາຍແລ້ວ ເຮົາກໍຕັກອອກ. ຕັກອອກມັນກໍບໍ່ຫຼາຍດອກ. ໜອງຕົວນັ້ນນະ ແມ່ເພິ່ນຊິໃຫ້ປ່ອຍປາພວກເປັນປາຫຼາຍ ປາປະສົມກັນຕົວນະ. ຊິເຮັດປານິນ ປາໃນແດ່ ປາອີ່ຫຍັງຫຼາຍຢ່າງຕົວນະ ພີ່ນ້ອງເອີຍ. ທາງແມ່ເພິ່ນຊິໃຫ້ປ່ອຍ ແຕ່ວ່າລອງເບິ່ງຕົວນີ້ກ່ອນເນາະ ລອບນີ້ຕາຍສອງໂຕໜຶ່ງ. ມີແຕ່ໃຫ້ນ້ອງງາມເອົາຜັກອັນນັ້ນມາເພີ່ມອີກເດີນ້ອງເດີ. ເອົາມາເພີ່ມຫຼາຍໆ. ບໍ່ເປັນຫຍັງ ເພິ່ນຍັງນ້ອຍເດ້ ເຮັດຫຍັງ ຊົງເພິ່ນແນວນັ້ນ. ຫຼາຍເດ້ພີ່ນ້ອງເອີຍເນາະ ໂຕລະ 1,500 ປານີ້ ແພງ. 1,500 ໂອ້ ວ່າປີກາຍນີ້ຄືວ່າໂຕລະ 1,000 ກີບ ປີນີ້ 1,500 ພີ່ນ້ອງເອີຍເນາະ. ຊື້ມາ 500,000 ໄລ່ເບິ່ງພີ່ນ້ອງ ມັນຊິໄດ້ຈັກໂຕເນາະ 500,000 ໂຕລະ 1,500 ເນາະ. 150,000 200 ກໍ 300,000 ປະມານ 300 ເນາະ. 300 ປະມານ 300 400 ພຸ້ນແຫຼະນີ້ພີ່ນ້ອງເອີຍ ປະມານ 300 ປາຍ. ກະເອົາ ມີແຕ່ໃຫ້ນ້ອງງາມເພິ່ນເບິ່ງບາດນີ້. ໂອ້ຍ ຍັງຫຍ້າຍັງບໍ່ຫຼາຍເນາະ ຕ້ອງເອົາຫຍ້າມາໃສ່ອີກເດີນ້ອງເດີ. ຜັກກັນ ຜັກແບບນີ້ ອັນ ເຈົ້າເອົາມາໃສ່ພີ້ກໍໄດ້ ຖ້າເອົາມາໂລດນ້ອງ ເອົາມາ ເອົາໃສ່ໜອງດຽວກ່ອນ. ໜອງໂຕນີ້ຍັງບໍ່ທັນປ່ອຍປາ ຍັງບໍ່ພາໃສ່ກໍຢ່າ. ດຽວອັນອ້າຍຊິເອົາມາຈາກບ້ານນ້ອງຕະໂລະໃຫ້ ເພາະວ່າຊິໃຫ້ບ່າວຕະໂລະເພິ່ນຕັກໃຫ້. ປ່ອຍລົງໂລດ. ດຽວອັນຊາວບ້ານເພິ່ນກໍຊິອອນເຈົ້າແລ້ວນີ້ພີ່ນ້ອງເອີຍ. ພໍ່ນ້ອງເງິນ ພໍ່ນ້ອງທິງບໍ່ຢາກອັນນັ້ນບໍ່? ເຈົ້າວ່າແນວນັ້ນແຫຼະ ພໍ່ຈະ ກໍແມ່ເພິ່ນວ່າຈະຂຸດຕົວນີ້ນະ. ນີ້ຂຸດນີ້ຕາມຄອງນີ້ ຕາມຫີນ ຂຸດສຸດພຸ້ນນະກໍ ບໍ່ເອົາຄານີ້ ນັ້ນກໍເອົາຊ່ຳນີ້ຄືກັນບໍ່? ແລ້ວແຕ່ ຄຳເຈົ້າອັນຂຸດໄດ້ໜ້ອຍກໍປ່ອຍໜ້ອຍ. ເຈົ້າຢາກໄດ້ອັນປ່ອຍຫຼາຍກໍຂຸດຫຼາຍ. ຊ່ຳແຕ່ພີ່ລະຮອດແຈຕົວນັ້ນເລີຍ. ນີ້ຄາຕົ້ນໝາກເຍົານີ້ ລົງໄປພຸ້ນກໍໄດ້ແລ້ວ. ປ່ອຍກະຊ່ຳໜອງຕົວນີ້ເນາະ. ຊ່ຳຕົວດຽວນີ້. ດຽວຂຸດ ພາກັນຂຸດເດີ ຄັນວ່າຢາກອັນໄດ້ເດີ. ຊ່າງເພິ່ນມາເຮັດແລ້ວບໍ່ ນ້ອງ ອັນຫ້ອງນ້ຳນ້ອງອັນນັ້ນເພິ່ນ? ຫ້ອງນ້ຳນ້ອງອັນ ມາໃຫ້ແລ້ວເນາະ. ເຂົາບໍ່ມີ ເຂົາມີແຕ່ຍັງມຸງນີ້ແຫຼະ. ໂອ້ ຍັງບໍ່ມີແນວມຸງ. ໂອເຄ ນີ້ເອົາມາຫ້ອງດຽວໄປຊີ້ແລ້ວນ້ອງເອີຍ ມັນຈັ່ງເຢັນເດ້ເນາະ. ເອົາມາອີກໃຫ້ມັນເຕັມໜອງນີ້ ດຽວຊິຫາມາຊ່ອຍມື້ອື່ນເດີ. ມື້ອື່ນຊິເອົາຈາກບ້ານນ້ອງຕະໂລະມາໃຫ້ ກັບອັນໃດຊິຊື້ຫົວອາຫານມາໃຫ້ມື້ອື່ນເນາະ. ອໍ ໃຫຍ່ບັດນີ້ກໍຊ່ຳຊິຂາຍ ນ້ອງງາມເອີຍ. ບໍ່ຮົ່ວເນາະ ນ້ຳບາດນີ້ເນາະ. ບໍ່ຮົ່ວແລ້ວບາດນີ້ພີ່ນ້ອງ. ຄັກຫຼາຍບາດນີ້. ພຸ້ນ ໂຕນີ້ກໍບໍ່ຮົ່ວເນາະ. ໂຕນີ້ກໍບໍ່ຮົ່ວ. ແຕ່ວ່າພໍ່ບໍ່ເຄີຍເຫັນເຂົາລ້ຽງເລີຍນີ້ ມັນໃຫຍ່ຢູ່ບໍ່? ຫື ໃຫຍ່ຄືກັນນັ້ນແຫຼ້ວເນາະ. ຄຳເຈົ້າເກືອມັນກໍໃຫຍ່ແຫຼະເນາະ. ຄຳບໍ່ເກືອມັນກໍບໍ່ໃຫຍ່ແລ້ວເວົ້າ. ອັນນີ້ເກັບໄວ້ນ້ອງງາມເດີ. ເກືອ ເອົາຫົວອາຫານ ເອົາປວກ ເອົາຫຍັງເກືອມັນ. ບາດມັນໃຫຍ່ຊ່ຳແຂນຊ່ຳຫຍັງແຫຼະ ເຮົາເອົາໝາກໄມ້ໝາກຫຍັງຖິ້ມລົງໃຫ້ມັນກໍໄດ້. ມັນຈັ່ງບໍ່ເປືອງຫົວອາຫານ. ເອົາໝາກອຶ ເອົາໝາກກ້ວຍ ເອົາໝາກຫຍັງໃຫ້ ໝາກກ້ວຍສຸກ ກ້ວຍຫຍັງຊີ້. ປານິນຈະບໍ່ໃຫຍ່ນະ ເຮົາເຫັນແລ້ວປານິນ. ແມ່ນ. ສ່ວນຫຼາຍປານິນນີ້ລ້ຽງຍາກ ບໍ່ຢາກໃຫຍ່. ບໍ່ໃຫຍ່ນະ ປານິນ. ຄັນໄດ້ຊ່ຳນີ້ ຊ່ຳນີ້ຕະຫຼອດ. ເຮົາເຫັນ ແຕ່ວ່າປາດຸກນີ້ໃຫຍ່. ປາດຸກນີ້ເຮົາຍັງບໍ່ທັນເຫັນເລີຍ. ເອົາ ດຽວລອງເບິ່ງພີ່ນ້ອງ ໃຫ້ນ້ອງງາມເພິ່ນ ໃຫ້ນ້ອງງາມເປັນ ເປັນຫົວໜ້າ ເປັນຫົວໜ້າເນາະ. ນີ້ ໂອ້ຍ ພີ່ນ້ອງເອີຍ. ມາເບິ່ງໂລດນີ້ເນາະ. ປາ ຊອມເບິ່ງບາດມັນໃຫຍ່ນີ້ຊິອ່ອນພີ່ນ້ອງ. ນີ້ ຫາຜັກອັນນີ້ມາໃສ່ຫຼາຍໆ ມາໃສ່ໃຫ້ມັນເຕັມ. ມີອີກບໍ່ພໍ່ ຜັກອັນນີ້ ມີບໍ່? ແຕ່ເກົ່າຫັ້ນມີນະ ບ່ອນນີ້ ບ່ອນນ້ອງສະເຂົາລຸແລ້ວ. ເພິ່ນຫຼຸດແລ້ວເນາະ ເພິ່ນຈົກແລ້ວ. ເອົາມາໃສ່ເຕັມໂລດໃຫ້ມັນເຢັນ ຍາມເວັນມັນຈັ່ງບໍ່ຮ້ອນແດດ. ພີ່ນ້ອງເອີຍ ຍາມນີ້ມັນວິດແລ້ວແຫຼະ ວິດແລ້ວ ຈະໄດ້ຄົນ ຈະໄດ້ຄົນ. ນີ້ ເອົາ ຄັກແລ້ວນີ້ພີ່ນ້ອງເອີຍເນາະ ປາພໍດີສ່ຳນິ້ວມືເນາະ ລູກປາໂຕລະ 1,500 ກີບ ພີ່ນ້ອງເອີຍເນາະ. ກະຊື້ມາໃຫ້ນ້ອງງາມ 500,000 ລອງເບິ່ງ. ຮອບໜ້າຊິເອົາມາໜອງໂຕນີ້ ນ້ອງງາມເດີ. ຫາຜັກອັນນີ້ມາອີກເດີ. ພໍກໍຊິຂຸດ ຫາເຮັດແຕ່ແບບວ່າຫ້ອງດຽວນີ້ຄື ເຮັດຫ້ອງດຽວກໍໄດ້. ດຽວຊິໃຫ້ຊ່າງເພິ່ນມາໃຫ້ກໍ່ໃຫ້. ຂຸດໆ ແບບຄືອັນນ້ອງງາມຂຸດນີ້ແຫຼະ. ເນາະ ມັກຢາກໄດ້ຍາວກໍຂຸດເອົາ ຢາກໄດ້ສັ້ນກໍຂຸດເອົາ. ໂອ້ຍເນາະ ຜູ້ ມັນກັດອັນນີ້ພີ່ນ້ອງເອີຍ ຍຸບຍັບ ຍຸບຍັບ ຍຸບຍັບ. ໂທ້ ມາຕະເລງປືນນີ້ ຕະເວີນທາງ ຕະເວີນທາງໃນຊຸຍ ອັນນັ້ນນະ ອັນນັ້ນ. ປາ ເອົາ ພີ່ນ້ອງ ລອງເບິ່ງ ປານ້ອງງາມຊິໄດ້ກິນຍ້ອນບໍ່ ຫຼືວ່າຈັ່ງໃດເນາະ? ຊິໄດ້ກິນບໍ່ນ້ອງມີໄຊ? ເວີຍ ເອົາໃຫ້ເພິ່ນກິນຢູ່ບໍ່ ອັນນົມອັນນັ້ນນະ? ຍັງບໍ່ມີ ຍັງບໍ່ມີຕົວນັ້ນ. ບໍ່ມີເຕົ້າມັນ. ໂດຍ ຕາຍຄັກບາດນີ້ພີ່ນ້ອງ. ໃຫ້ນ້ອງທິງເດ້ຊື້ມາ ບັດລາວມາແຕ່ອັນນັ້ນ ລາວລືມຕະຫຼອດ ໄອ້ບອກ. ດຽວຊິຊື້ມາຝາກສະມື້ໜ້າເດີ. ໂດຍ ລອງເບິ່ງເນາະ ພີ່ນ້ອງເນາະ. ອັນນີ້ແຊ່ນ້ຳໄວ້ກ່ອນ ໂຕນີ້ ຖ້າຂຶ້ນມາຮອບໜ້າພຸ້ນແຫຼະໂຕນີ້. ອັນນີ້ເອົາປາໂຕນັ້ນມາລອງກ່ອນ. ຄັນມັກໄປຫົວອາຫານນີ້ໄວເດີ. ໄດ້ຫົວອາຫານ ຊື້ຫົວອາຫານ ແມ່ເພິ່ນໃຫ້ຊື້ຫົວອາຫານມາພ້ອມ. ໄດ້ຫົວອາຫານກໍໄວເດີ. ນ້ຳມີແຕ່ໃຫ້ມັນຊ່ຳນີ້ເດີ ນ້ຳເດີ ບໍ່ໃຫ້ມັນຫຼາຍກວ່ານີ້ເດີ. ຄັນວ່າຝົນຕົກລົງມາແລ້ວ ເຈົ້າມາຕັກອອກໂລດ. ຈັ່ງຊັ້ນແຫຼະ ປາເຈົ້າໄປເບິດ. ເອົາ ໂອເຄເນາະ ໂອເຄ ດຽວມື້ອື່ນຊິຊື້ຫົວອາຫານມາໃຫ້ ກັບຊິເອົາຜັກມາໃຫ້ເນາະ ຜັກອັນນີ້ນີ້ ເຈົ້າກໍຫາ ຂ້ອຍກໍຊິຫາມາໃຫ້ເດີ. ໂດຍ ເອົາ ພີ່ນ້ອງເອີຍເນາະ ຂອບໃຈແມ່ເພິ່ນແດ່ ຂອບໃຈແມ່ວັນແດ່. ຂອບໃຈເດີ ແມ່ສາລີເພັດ ຂໍໃຫ້ຢູ່ດີມີແຮງ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂອບໃຈຫຼາຍ ໆ. ໂດຍເນາະ ເອົາ ເບິ່ງປາເພິ່ນໃຫ້ມັນໃຫຍ່ເດີ. ໂດຍ ໃຫຍ່ມາແລ້ວຈັ່ງພາກັນກິນເນາະ. ບໍ່ແມ່ນວ່າເພິ່ນຊື້ມາໃຫ້ແລ້ວຊິເຮັດຖິ້ມຂອງເພິ່ນເດ້ເດີ. ເບິ່ງດູແລ ດູແລໃຫ້ມັນໃຫຍ່ ໃຫ້ມັນອອກໝາກອອກຜົນເນາະ. ໂດຍ ປູກບາດນີ້ ອັນນີ້ກໍປູກ ປ້າ ເພິ່ນປູກ ພີ່ນ້ອງເອີຍ ໝາກພິກເບິດເລີຍແຖວນີ້ເນາະ. ໂດຍ ອ້າວ ຊ່ຳຊິກິນໝາກພິກໝາກພາຍລາວ. ອັນນີ້ໝາກມ່ວງ ໝາກພິກລາວກຳລັງປູກນີ້ ພີ່ນ້ອງເອີຍ. ກຳລັງປູກເນາະ ໝາກຫຸ່ງຕິດແລ້ວ. ໂອເຄ ໄປ ດຽວໄປເບິ່ງຫ້ອງນ້ຳອັນນ້ອງອັນນັ້ນກ່ອນ ພີ່ນ້ອງເອີຍເນາະ. ໄປເບິ່ງຫ້ອງນ້ຳເພິ່ນກ່ອນ. ອ່ະເນາະ ປາໂທ້ ຕັດພາບມາທາງພີ້ບາດທີນີ້ ພີ່ນ້ອງເນາະ. ໂອ້ ວ້າຍ ໂອ້ ລາວປິ່ນໜ້າມາພີ້ ພີ່ນ້ອງເອີຍເນາະ. ປາໂທ້ ສຳເລັດແລ້ວ ອັນນີ້ກໍໄດ້ ພີ່ນ້ອງເອີຍເນາະ. ໂອ້ ໃສໆໆ ເອົາເບິ່ງກ່ອນ ປຶບ ຈຶກຈັກ ຫ້ອງບັກໃຫຍ່ ພີ່ນ້ອງເອີຍເນາະ ຫ້ອງນ້ຳ. ປາຕິໂທ ອ່ະ ພີ່ນ້ອງເອີຍເນາະ ກໍຖືວ່າໃກ້ສຳເລັດແລ້ວເນາະ. ຫ້ອງນ້ຳນ້ອງນ້ຳເຜິ້ງ ພີ່ນ້ອງເອີຍ ພີ່ ໂທ້ ເອົ້າ ວ້າຍ ໄປບວດມາບໍ່ນີ້? ໂອ້ ສະບາຍດີທ່ານມະຫາ. ໂອ້ຍ ເປັນຈັ່ງໃດນີ້ ຄືແຖຫົວ ຕັດຜົມ? ໜາວເລີຍ ມັນຮ້ອນ. ບໍ່ໄດ້ບວດໄດ້ຫຍັງບໍ່? ມັນເອົາໄວ້ຜົມກໍບໍ່ໄດ້ຫຍັງດອກ ເອົາໄວ້ບວດຊະ. ເອົາໄວ້ແຖມັນຈັ່ງເຢັນເນາະ. ມັນເຢັນ ມັນຈັ່ງອັນສະບາຍ. ເອີຍ ພີ່ນ້ອງເອີຍເນາະ ໃສ່ໝໍຫຳເດ້ ໝໍຫຳຄືກັນບໍ່? ໄປນັ່ງນຳເພິ່ນພີ້. ເນາະ ອັນມີທັງອັນຍາພໍ່ກັບຈົວນ້ອຍ. ໂອ້ ເຮີ້ຍ ຫ້ວຍ ຂອງ ສະບາຍດີແມ່ເຈົ້າ. ສະບາຍດີນ້ອຍໆ. ເນາະ ພີ່ນ້ອງເນາະ. ເອົ້າ ຫົວຄືລາຍເຮີ້ຍ ໄປຕັດໄດ້ຫົວລາຍແທ້ນີ້ ໃຜເຮັດໃຫ້? ແມ່ມັນນະ. ໂອ້ ແມ່ຕັດໃຫ້ຜູ້ນີ້. ອັນເຈົ້າເດ້ ໃຜຕັດໃຫ້? ອັນເຂົາເອົາໂຕເດີເຮັດ. ໂອ້ ເຂົາອັນກົງເຕີຂອງເຈົ້າເນາະ. ໂດຍ. ເອີຍ ພີ່ນ້ອງເອີຍ ຂອງໝໍນ້ອຍເພິ່ນວ່າອັນຫົວລາຍຮັງຕໍ່. ເອີຍ ເນາະ ເອົາ ພີ່ນ້ອງເອີຍເນາະ. ອັນຊິມາອັນນັ້ນແຫຼະ ມື້ນີ້ກໍມາຫາ ມາອັບເດດຫ້ອງນ້ຳເນາະ. ໂດຍ ໂດຍ. ແລ້ວກໍມາບອກເລື່ອງຜົນຕວດ ໂດຍ ນັ້ນແຫຼະ ມື້ນັ້ນເນາະ. ເພິ່ນກວດອອກມາແລ້ວ ເພິ່ນສ່ອງເບິ່ງຟືນເບິ່ງໄຟ ອັນທີ່ວ່ານ້ອງເພິ່ນໄຫ້ອອກໆນະ. ເພິ່ນຮູ້ໂລກແລ້ວພີ່ນ້ອງເອີຍ ເພິ່ນວ່າເນາະ. ກະດູກມັນຕິດເຊື້ອໃນກະດູກເນາະ. ກະດູກໝ່ອງນ້ອງເພິ່ນຖືກນີ້. ແຕ່ວ່າຖ້າຊິໄປປິ່ນປົວເນາະ ເພິ່ນຂີດໃຫ້ 6 ມື້. ຖ້າໄປນະ 6 ມື້ ຖືກມື້ລະໝື່ນ. ໂອ້ 60,000 ບາດ. ໂອ້ຍ ຕາຍແລ້ວ. ມີເງິນບໍ່ຫຳ? ບໍ່ມີແລ້ວ ເນາະ. ບໍ່ມີ. ເຮັດຈັ່ງໃດໂຕບາດນີ້ ຊິໄດ້ເງິນໄປປົວ ມື້ລະໝື່ນ ປະມານ 60,000 ບາດ ເພິ່ນວ່າ ພີ່ນ້ອງເອີຍ. ດີເລີຍເນາະ. ແມ່ນ ເພິ່ນກໍຊິໄປແລ້ວ ເພິ່ນກໍຊິດູດໜອງອອກ ເພິ່ນກໍຊິໃສ່ຫືດໃສ່ຢາຫັ້ນແຫຼະ ພີ່ນ້ອງເອີຍ. ຊິໄດ້ດົມຢາສະຫຼົບອີກເດ້ ເພິ່ນເວົ້າ ໃນການປິ່ນປົວເນາະ. ແຕ່ວ່າກະເວົ້າເຖິງເລື່ອງງົບໃນການໃຊ້ຈ່າຍບາດນີ້ ພີ່ນ້ອງເອີຍເນາະ ກະພຸ້ນແຫຼະ ຖ້າມີເນາະ. ໂດຍ ໂດຍ. ພໍ່ແມ່ໃຈດີ FC ເພິ່ນຊ່ອຍ ກະໄປເນາະອ້າຍເນາະ. ໄປ. ໄປ. ແຕ່ວ່າຖ້າເພິ່ນບໍ່ມອບເງິນ ບໍ່ມີຄ່າໃຊ້ຈ່າຍນີ້ ຊິໄປໄດ້ໃດ ກະບໍ່ຈັກຄວາມໄປຄືກັນເດ້ເນາະ. ໂດຍ. ບໍ່ແມ່ນຖືກໆຊ້ຳ ພີ່ນ້ອງ 5-6,000 ບາດໄຄຢູ່. 5-6 ໝື່ນວ່າຊັ້ນເນາະ. ປາດໂທ້ ແຕ່ວ່າບໍ່ໄດ້ເຈັບບໍ່ຫຳດຽວນີ້? ຍັງເຈັບນີ້ ເຈັບໄອ້ ເຈັບບໍ່? ໄອ້ ຄັນບີບນີ້ເຈັບ. ແຕ່ວ່າຄັນວ່າອັນນັ້ນບໍ່ໄດ້ເຈັບ ດຽວນີ້. ຢູ່ມັນຫຼິ້ນໄດ້ນັ້ນແຫຼະ. ເພິ່ນກໍບອກຢູ່ພີ່ນ້ອງເອີຍເນາະ ວ່າ ໂດຍ ຖ້າໃຫ້ຫາຍໃຫ້ເຊົາເອງນີ້ບໍ່ເຊົາ ເພິ່ນວ່າ. ໂດຍ ໂດຍ. ມັນຕ້ອງໃສ່ຫືດໃສ່ຢາ ແລ້ວກໍຕ້ອງຜ່າຕັດນະ. ແຕ່ວ່າມັນກໍເວົ້າເຖິງເລື່ອງໃຊ້ຈ່າຍແຫຼະ ຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ 5-6 ໝື່ນບາດ ປາດໂທ້ເນາະ. ຊິເອົາເງິນມາແຕ່ໃສເດ້ບາດນີ້ພີ່ນ້ອງເອີຍເນາະ. ເງິນຄຳເງິນແກ້ວກໍບໍ່ມີນີ້ ເຮັດຈັ່ງໃດນີ້. ໂຕ ເອົ້າ ຊ່າງເພິ່ນບໍ່ໄດ້ມາເຮັດບໍ່ຫ້ອງນ້ຳນີ້? ມື້ນີ້ເຂົາຊັກເຂົ້າ. ໂອ້ ໄປດຳເຂົ້າກ່ອນ. ດຳໄຮ່ ດຳໄຮ່ ດຳໄຮ່. ໃຫ້ມັນທັນກັບຝົນຕົກນີ້ເດ້ ມັນອ່ອນເດ້. ເພິ່ນວ່າເອົາ ຂອບແລ້ວວ່າ ມື້ອື່ນນີ້ເດີ ມື້ເທື່ອມາເດີ ມື້ອື່ນ. ມື້ອື່ນພຸ້ນມາເນາະ. ໂດຍ. ວ່າຈັນກໍຊິໄດ້ອັນ ເດ້ ປູນກໍມີແລ້ວ ອັນຍັງຢູ່ເນາະ. ກໍຍັງແຕ່ຊື້ເຄື່ອງມຸງຫັ້ນແຫຼະຕອນນີ້. ແລ້ວກໍໂຕມຸງຫັ້ນ ວ່າຈັນຊິຊື້ໂຕມຸງມາໃຫ້. ຄືຊິພຽງພໍບາດນີ້ ກັບໃບປະຕູເນາະ. ແມ່ນ. ມີແຕ່ສອງຢ່າງນັ້ນພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ຄາບຂ່າວຜົນຕວດມາໃຫ້ເນາະ. ຖືວ່າອອກມາຮຽບຮ້ອຍແລ້ວ ຜົນຕວດກໍໄດ້ພີ່ນ້ອງເອີຍ. ເພິ່ນຖາມຫາໂຕຢູ່ ໝໍນ້ອຍໆບໍ່ມາບໍ່ວ່າຊັ້ນເນາະ. ໜ້າຕາສົດໃສຂຶ້ນຢູ່ພີ່ນ້ອງເອີຍເນາະ. ກິນເຂົ້າແຊບ ແຊບ. ມື້ນີ້ອັນບ່າວເອົານີ້ມາໃຫ້ນຳອີກ ເອົາ. ຂອບໃຈຫຼາຍ ເນາະ. ຂອບໃຈຢູ່. ຂອບໃຈ. ເນາະ. ໂອ້ ເອົາໝີ່ມາໃຫ້ຕົ້ມກິນອີກເດີເນາະ. ໝີ່ຫໍ່ໜຶ່ງພີ່ນ້ອງເອີຍ. ອັນນີ້ໄດ້ບາດນີ້ເນາະ. ເບິ່ງ ເບິ່ງກັນ. ຄຳວ່າຊິໄປ ກໍໄດ້ ເອົາ ຢາກຖ່າຍແລ້ວ. ເອີ ຢາກຖ່າຍລະ. ໂດຍ ໂອ້ຍ ໄປຖ່າຍອັນໃສ່ຫັ້ນໂລດບໍ່ນີ້? ພຸ້ນ ຖ່າຍພຸ້ນ. ເອົາ ໂອເຄ ໂອເຄ ພີ່ນ້ອງເອີຍເນາະ ຈັ່ງຊັ້ນດຽວມື້ນີ້ມາແຈ້ງສ່ຳນີ້ກ່ອນເດີ. ໂດຍ ໂດຍ ໂດຍ. ຖ້າວ່າມີພໍ່ແມ່ໃຈດີເພິ່ນຊ່ອຍ ໂດຍ ໂດຍ ເນາະ ໃນງົບໃນການຮັກສານີ້ກະຈັ່ງວ່າກັນອີກເນາະ ນ້ອຍເນາະ. ໂດຍ ຖ້າວ່າບໍ່ມີກະປິ່ນປົວຕາມອາການໄປນີ້ແຫຼະ. ໂດຍ ໂດຍ. ເພາະວ່າເດືອນໜຶ່ງຜູ້ໃດເພິ່ນເວົ້າຄຳວ່າຖ້າໃຫ້ຄັກແທ້ເນາະ ມັນຕ້ອງຢູ່ໃນໂຮງແພດໂຮງໝໍປະມານເດືອນ. ໂດຍ. ເພິ່ນກະແນະນຳຢູ່ ບໍ່ໄດ້ໃຫ້ເຈາະຈົງສະເພາະໂຮງໝໍນັ້ນຢ່າງດຽວ ເພິ່ນບອກເນາະ. ໂດຍ ໂດຍ. ຊິປິ່ນຊິປົວໂຮງໝໍໃດກໍໄດ້. ໂດຍ ໂດຍ. ແຕ່ໃຫ້ແນະນຳໄປໂຮງໝໍທີ່ຊ່ຽວຊານກັບກະດູກໂດຍສະເພາະ ເພິ່ນວ່າ. ໂດຍ ໂດຍ. ແຖວບ້ານນ້ອງເພິ່ນບໍ່ມີໂຮງບານບໍ່ ວ່າຊັ້ນ ພີ່ນ້ອງເອີຍ. ໂດຍ. ມີຢູ່ ແຕ່ວ່າມັນ ມັນບໍ່ເກັ່ງ ມັນບໍ່ທັນສະໄໝຊ່ຳເນາະ. ຂອງເຂົາຄົບໝົດເດ້ ຂອງ ໂອ້ ເຮົາວ່າຂອງຫວຽດຍັງບໍ່ແພ້ໄທເດ້. ແມ່ນ ໂອ້ຍ ນັ້ນເພິ່ນ ຮຽບຮ້ອຍເດ້ ຄັກ ພີ່ ນ້ອງ ຍອມຮັບຢູ່ເດ້. ແຕ່ວ່າກໍເວົ້າເຖິງນີ້ແຫຼະ ໃນການຮັກສາເງິນຄຳນີ້ແຫຼະ ບາດນີ້ ພີ່ນ້ອງເອີຍ ເຮັດຈັ່ງໃດເນາະ. ໂດຍ ໂດຍ. ມີແຕ່ຮັກສາທາງນີ້ໄປນຳເດີເນາະ ຄະລຳແນວກິນ ແລ້ວກະນີ້ແຫຼະ ເບິ່ງເອົາອີ່ຫຍັງຫົ່ມເນາະ. ໂດຍ ໂດຍ. ບານຄອດ ບານຈອດ ບານຊົນເດີ. ໂດຍ. ຫົ່ມນຳ ພີ່ນ້ອງເອີຍ ເຜົາແລ້ວກະເອົາມາຫົ່ມ ເຮົາກະອອກກຳລັງກາຍເອງນຳເດີ ຫຳເດີ. ໂດຍ. ມາແຈ້ງສ່ຳນີ້ແຫຼະເນາະ ບໍ່ມີຫຍັງຫຼາຍເພິ່ນວ່າເນາະ ແນວອື່ນບໍ່ໄດ້ເປັນຫຍັງເນາະ ເປັນສະເພາະໝ່ອງນີ້ຢ່າງດຽວເພິ່ນວ່າເນາະ. ໂດຍ. ຄຳຊິປິ່ນຊິປົວ ຄຳພ້ອມມື້ໃດຈັ່ງໄປເພິ່ນວ່າ. ໂດຍ ເນາະ. ໂດຍ. ໂອເຄ ຊັ້ນເອົາ ມື້ນີ້ອ້າຍໄປທາງອື່ນກ່ອນ. ໂອ້ຍ ເນນນ້ອຍກັບຍາພໍ່ເນາະ. ໂອ້ຍ ໂອ້ຍ ເອື້ອຍເນາະ ແຖຫົວຫຼອນຄັກອີ່ຫຼີ. ເອົາແບບນັ້ນແຫຼະ ມັນຈັ່ງເຊົາເວົ້າເນາະ. ມື້ອື່ນເນາະ ເພິ່ນມາເນາະ. ໂອເຄ ເອົາ ຄືປິ່ນໜ້າໄປພີ້ ອ້າຍ ຄືບໍ່ປິ່ນໜ້າມາພີ້? ຄືບໍ່ປິ່ນໜ້າມາເຮືອນພີ້? ເຈົ້າ ອັນເພິ່ນ ເຈົ້າບອກເພິ່ນເອງບໍ່? ຢ່າມັນເນາະ. ກະ ໂອ້ຍ ມັນໃກ້ເຮືອນຢູ່ ບໍ່ເປັນຫຍັງ. ປິ່ນມາທາງນີ້ກະຢ່າມັນ. ເພາະວ່າເດີ່ນລາວແມ່ນເບິດນີ້ເນາະ. ນີ້ແຖວນີ້ແມ່ນເບິດເລີຍ ເດີ່ນລາວ ພີ່ນ້ອງ. ພຸ້ນລະ ຮອດຫຼັກຮົ້ວພຸ້ນ. ແຕ່ວ່າອະນາຄົດເຮືອນເພິ່ນມີເຮັດເຮືອນມີຊານກະເຮັດຢູ່ໝ່ອງນີ້ເນາະ. ໂດຍ. ເພິ່ນຊ່ອຍນະ. ເອົາ ໂອເຄຊະພີ່ນ້ອງເນາະ ກະທາງບ່າວຈັນມາສົ່ງປູສົ່ງປາ ແລ້ວກະມາສົ່ງຂ່າວນ້ອງນ້ຳເຜິ້ງໃຫ້ທາງຄອບຄົວໄດ້ຮູ້ເນາະ ວ່າການປິ່ນປົວນີ້ກະແພງແຫຼະພີ່ນ້ອງເອີຍເນາະ. 60,000 ບາດ 60,000 ບາດກະຊິປະມານ 2,000 ກວ່າຫຼຽນພຸ້ນແຫຼະພີ່ນ້ອງເອີຍເນາະ 2,000 ກວ່າໂດລາພີ່ນ້ອງເນາະ. ຖ້າການປິ່ນປົວນະ ເພາະວ່າ 1,000 ກະຕົກຢູ່ 30,000 30,000 ໜ້ອຍໆເນາະ ກະປະມານ 2,000 ເນາະ ຄ່າໃນການຮັກສານ້ອງເພິ່ນນີ້ນະ. ໂອ້ຍ ພີ່ນ້ອງເອີຍເນາະ ໂທ້ ລຸ້ນກັນຕໍ່ຊະພີ່ນ້ອງເນາະ ຊິເປັນແນວໃດ ຊິໄດ້ຮັກສາຕໍ່ບໍ່ ຫຼືວ່າຊິພໍສ່ຳນີ້ ກະຂຶ້ນຢູ່ກັບພໍ່ແມ່ພີ່ນ້ອງປ້າລຸງເດີ ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເອົາ ສະບາຍດີ ສະຫວັດດີມື້ນີ້ເນາະ.